ຫຼ້ານ້ອຍຈະມາບອກສີ່ວິທີແກ້ອົກຫັກ ຫຼືວ່າວິທີລືມແຟນເກົ່າ. ຢ່າງທຳອິດເລີຍ ໂອກາດ, ໂອກາດທີ່ຈະໄດ້ເຈີຄົນໃໝ່ ຫຼືວ່າຈະລົມກັບໃຜກໍໄດ້ ອິດສະຫຼະ ຢາກໄປໃສກໍໄດ້. ຂໍ້ທີສອງເນາະ ຕຽມໂຕ, ຕຽມໂຕເປັນຄົນໃໝ່, ຫາສິ່ງໃໝ່ໆ, ເຮັດແຕ່ແນວດີໆໃຫ້ກັບຕົວເອງ. ຈາກມື້ນີ້ໄປເຮົາຈະເປັນຄົນໃໝ່ເນາະ, ແຕ່ງໂຕງາມໆ ເຊີດໃສ່ເລີຍ, ເຮັດໃຫ້ຕົວເອງດູດີ. ສາມ ຄືຕັດ, ຕັດທຸກຢ່າງເນາະ, ຮູບ ເຟສບຸກ ວັອດແອັບເນາະ, ຖ້າເຫັນແລ້ວມັນເຮັດໃຫ້ຊ້ຳໃຈເນາະ, ລຶບ ຫຼືວ່າບລັອກໄປເລີຍ. ຢ່າຟັງເພງເສົ້າ, ຢ່າຢູ່ຄົນດຽວເນາະ, ຢູ່ກັບໝູ່ເພື່ອນ, ຢູ່ກັບຄົນໃນຄອບຄົວ, ຢູ່ກັບອັນໃດທີ່ເຮັດໃຫ້ເຮົາຮູ້ສຶກວ່າດີກວ່າ, ທີ່ທີ່ເຄີຍເຫັນ, ທີ່ທີ່ເຄີຍຢູ່. ເຫັນແລ້ວເຮັດໃຫ້ນຶກເຖິງ, ປ່ຽນແປງ, ປັບປຸງ ແລະ ຍ້າຍທັນທີ. ຂໍ້ທີສີ່ ປ່ຽນທຸກຢ່າງ, ຫາສິ່ງທີ່ດີໆ ແລະ ມີຄວາມສຸກໃຫ້ກັບຕົວເອງ. ເພາະຊີວິດເຮົາ, ເຮົາເລືອກເອງ, ຢ່າໃຫ້ຄົນອື່ນມາເລືອກ ແລະ ຕັດສິນໃຫ້ເຮົາ. ຊີວິດເຮົາ, ເຮົາເລືອກເອງ. ຢ່າລືມວ່າຈຸດຈົບຂອງບາງຢ່າງຄືຈຸດເລີ່ມຕົ້ນຂອງບາງຢ່າງສະເໝີ.